ຈົ້າ ສະບາຍດີ ມາພົບກັບຊ່ອງນິວສະແກນເນີຕາມເຄີຍເນາະ. ສຳລັບຄລິບນີ້ແມ່ນຈະມາເວົ້າເລື່ອງສິນຄ້າຍຸດໂທປະກອນຕົວໃໝ່ຂອງໄທ ທີ່ກຳລັງຂາຍຊຸດແລກ ແລະ ຂາຍໃຫ້ບໍລິສັດຊັ້ນນຳລະດັບໂລກຢ່າງ DLD Defense ຂອງເຢຍລະມັນ. ເຊິ່ງຍຸດໂທປະກອນຕົວນີ້ແມ່ນເປັນໂດຣນເປົ້າບິນທີ່ມີຊື່ວ່າ JRV01 ທີ່ເປັນໂດຣນເປົ້າບິນໄອພົ່ນລຳແລກທີ່ອອກແບບ ແລະ ກໍຜະລິດໃນກຸ່ມປະເທດອາຊຽນ ເຊິ່ງໄດ້ອອກແບບ ແລະ ຜະລິດໃນປະເທດໄທ. ລ່າສຸດ ບໍລິສັດ DLD Defense ຂອງເຢຍລະມັນ ທີ່ເປັນຜູ້ນຳດ້ານລະບົບປ້ອງກັນໄພທາງອາກາດ, ອາວຸດປ່ອຍນຳວິຖີ ແລະ ເຄື່ອງລູກປືນກະສຸນຕ່າງໆ ໄດ້ເພີ່ມທະວີຄວາມຮ່ວມມືກັບບໍລິສັດ RV Connect ຂອງໄທ ດ້ານກິດຈະການກ່ຽວກັບການປ້ອງກັນປະເທດ ແລະ ກໍຄວາມໝັ້ນຄົງ, ເຊິ່ງທັງສອງບໍລິສັດ ໃຜທີ່ເປັນ FC ດ້ານອາວຸດຍຸດໂທປະກອນກໍຈະຮູ້ຈັກກັນດີເນາະ ວ່າບໍລິສັດໃດມີຊື່ສຽງດ້ານໃດແດ່. ສຳລັບບໍລິສັດ RV Connect ຂອງໄທ ແມ່ນເປັນທີ່ຮູ້ຈັກກັນດີໃນນາມຜູ້ຜະລິດໂດຣນ RTAFU1, ສ່ວນບໍລິສັດ DLD Defense ຂອງເຢຍລະມັນ ກໍເປັນທີ່ຮູ້ຈັກກັນດີໃນນາມຜູ້ຜະລິດຂີປະນາວຸດ IRIS-T ບໍ່ວ່າຈະເປັນລຸ້ນປ່ອຍຈາກລະບົບປ້ອງກັນອາກາດ ແລະ ກໍປ່ອຍຈາກເຄື່ອງບິນຮົບ. ເຊິ່ງລ່າສຸດນີ້ທັງສອງບໍລິສັດໄດ້ລົງນາມສັນຍາ ສຳລັບການສົ່ງມອບເປົ້າບິນໄອພົ່ນແບບ JRV01 ຂອງບໍລິສັດ RV Connect ຂອງໄທ. ຊ້າຍມືແມ່ນຕົວແທນຈາກບໍລິສັດ DLD Defense ຂອງເຢຍລະມັນ, ສ່ວນຂວາມືແມ່ນເປັນຄົນເຢຍລະມັນ ແຕ່ວ່າເປັນທີ່ປຶກສາ ແລະ ກໍຕາງໜ້າໃຫ້ບໍລິສັດ RV Connect. ໂດຍຄັ້ງນີ້ຈະເປັນການສົ່ງມອບຊຸດແລກ ແລະ ມັນຈະລວມທັງການບໍລິການຕ່າງໆ ສຳລັບການທົດສອບຍິງດ້ວຍອາວຸດຈິງ ກໍຄືຍິງຂີປະນາວຸດປ່ອຍນຳວິຖີແບບອາກາດສູ່ອາກາດ ແບບ IRIS-T ທີ່ຜະລິດໂດຍ DLD Defense ບໍລິສັດຂອງເຢຍລະມັນ. ການສົ່ງມອບຊຸດແລກໃນຄັ້ງນີ້ ແມ່ນອີງໃສ່ການລົງນາມບົດບັນທຶກຄວາມເຂົ້າໃຈ MOU ທີ່ໄດ້ລົງນາມຮ່ວມກັນໃນເດືອນພະຈິກປີ 2023 ເຊິ່ງໂດຣນເປົ້າບິນ JRV01 ລຳນີ້ ຈະຖືກໃຊ້ສຳລັບການເພີ່ມຂະຫຍາຍຄວາມສົມຈິງຂອງການທົດສອບຍິງຈິງຂອງອາວຸດປ່ອຍນຳວິຖີແບບອາກາດສູ່ອາກາດ IRIS-T. ຈາກການເປັນຫຸ້ນສ່ວນລະຫວ່າງ DLD Defense ຂອງເຢຍລະມັນ ແລະ ກໍ RV Connect ຂອງໄທ ແມ່ນບໍ່ພຽງແຕ່ເປັນຈຸດເລີ່ມຕົ້ນໃນຕະຫຼາດອາຊີ ຫຼືວ່າເອເຊຍ, ແຕ່ໄດ້ມີຄວາມເປັນໄປໄດ້ທີ່ຈະຂະຫຍາຍໄປສູ່ຕະຫຼາດອື່ນໆທົ່ວໂລກອີກດ້ວຍ. JRV01 ລຳນີ້ແມ່ນສາມາດທົນແຮງຈີໄດ້ເຖິງ 6G ໂດຍບໍ່ສົ່ງຜົນກະທົບຕໍ່ໂຄງສ້າງໃດໆ. ມັນສາມາດຕິດຕັ້ງປ່ອຍຜຸແຟລໄດ້. ລຳຕົວມີຄວາມຍາວ 2.6 ແມັດ, ປີກ 2.44 ແມັດ, ບິນໄດ້ດົນ 1 ຊົ່ວໂມງ ແລະ ມີໄລຍະປະຕິບັດງານແມ່ນ 70 ກິໂລແມັດ. ເຊິ່ງນີ້ກໍຖືວ່າເປັນອີກຄລິບສັ້ນໜຶ່ງເນາະ ກ່ຽວກັບຂ່າວສານດ້ານອາວຸດຍຸດໂທປະກອນທີ່ຂ້າພະເຈົ້ານຳມາຝາກ FC ສຳລັບຄລິບນີ້. ຂໍຂອບໃຈ.